ເປັນຫຍັງເນາະ ສາວຕີຈຶ່ງບໍ່ເຂົ້າວັດເນາະ ໃນວັນທີ 6 ຫຼືວ່າ 7 ຕຸລາເນາະ ແມ່ນບຸນອອກພັນສາ ຄືບໍ່ເຄີຍເຂົ້າວັດຈັກເທື່ອ ບໍ່ເຄີຍໄດ້ເຫັນເນາະ. ສາວຕີຖືສາສະໜາຜີ ສາສະໜາຜີເນາະ ສາສະໜາຜີກໍເລີຍບໍ່ເຂົ້າວັດເນາະ ກໍເລີຍບໍ່ເຫັນສາວຕີເຂົ້າວັດເຂົ້າວາ ແລ້ວກະບຸນເຂົ້າພັນສານີ້ກະບໍ່ໄດ້ໄປລອຍກະທົງ ເພາະວ່າບໍ່ເຄີຍໄປລອຍ. ຕັ້ງແຕ່ເກີດມານີ້ເຄີຍໄປຢູ່ບໍ່? ບໍ່ເຄີຍ. ເຂົ້າວັດເດ? ເຂົ້າວັດຕອນຍັງບໍ່ໄດ້ເຂົ້າ. ນີ້ພີ່ນ້ອງ ແລ້ວເດີ ເປັນເມນູແບບບ້ານໆເນາະ ອັນນີ້ກະແກງປາ ອັນນີ້ກະຊອຍປາ ເຮົາຊິຈ້ຳແຈ່ວແບບບ້ານໆເນາະ ແຕ່ແຈ່ວນີ້ຮັບຮອງວ່າເດັດທີ່ສຸດເນາະທຸກຄົນ. ອໍ ຊິໜຶ້ງເຂົ້າເນາະບາດນີ້. ແມ່ນ ດັງໄຟຖ້າ ແລ້ວກະຊິໄປໜຶ້ງເຂົ້າເນາະທຸກຄົນ. ນີ້ເປັນອາຫານຂອງຍາມມື້ແລງຂອງເຮົາເນາະ ຄືໜໍ່ໄມ້ເຕັມໝໍ້ເລີຍ ຊິກິນໃຫ້ໄດ້ໝົດເລີຍເນາະ. ໜໍ່ໄມ້ຫຼາຍຂະໜາດນັ້ນ. ນີ້ທຸກຄົນ ເຮົາຊິຊອຍບາງໆເນາະ ເຮົາກະຊິຈ້ຳແຈ່ວແບບ ແຈ່ວມື້ນີ້ຄືເດັດແຮງເນາະ ມີເຂົ້າຂົ້ວເນາະ. ຊີ້ນງາມຄືກັນເນາະ ບາດນີ້ ຄືແຊລມອນເລີຍ ແຕ່ນີ້ເປັນແຊລມອນເນາະ. ຂາດບໍ່ໄດ້ເນາະ. ສະບາຍດີທຸກຄົນ ມື້ນີ້ສາວຕີ ສາວເຊໂປນ ຊິພາທຸກຄົນມາເຮັດເມນູປາເນາະທຸກຄົນ ຊິຊອຍແລ້ວກະຈ້ຳແຈ່ວເນາະທຸກຄົນ ເພາະວ່າກິນໜໍ່ໄມ້ດົນແລ້ວກະບໍ່ໄຫວເນາະ ມື້ນີ້ກໍເລີຍອອກເງິນໄປຊື້ປາເນາະທຸກຄົນ. ອໍ ໂຕເທົ່າໃດຊື້ປາ? ໂຕລະລ້ານປາຍ. ປາຫຍັງນີ້? ປານີ້ມັນອ້ວນເນາະທຸກຄົນ ເຂົາກໍເລີຍເອີ້ນວ່າປານິນເນາະ. ອໍ ປາອ້ວນກໍເລີຍເອີ້ນວ່າປານິນ. ແມ່ນ. ຄັນວ່າປາຈ່ອຍກໍຊິເອີ້ນວ່າ ປາອ້ອຍ. ໂອເຄເນາະທຸກຄົນເນາະ. ມາ ຊິມາຊອຍເນາະ ສູດແບບບ້ານໆເລີຍ. ສາວຕີຊິເຮັດຊອຍປາສູ່ພີ່ນ້ອງກິນເນາະມື້ນີ້ເນາະ ຊອຍປານິນ ຊອຍແຊບໆ. ກິນແຕ່ໜໍ່ໄມ້ຫຼາຍກໍບໍ່ໄຫວເນາະ. ແມ່ນ ຈົນຊິເປັນໜໍ່ໄມ້ແລ້ວເນາະ ແຂ້ວກໍເຫຼືອງໆ ບໍ່ແມ່ນແຂ້ວສາວຕີນັ້ນລະທຸກຄົນ ແຕ່ເປັນແຂ້ວຂອງບ່າວເລັກເນາະ. ເພິ່ນຊິຊອຍປາສູ່ພີ່ນ້ອງກິນເດີມື້ນີ້ເດີ. ແມ່ນ. ດົນແລ້ວເນາະ ບໍ່ໄດ້ກິນເລີຍເນາະ. ດົນແລ້ວ ຈົນຮອດປີແລ້ວ. ມີເງິນນີ້ຊິກິນຄູ່ມື້ເນາະ. ຄັນສາວຕີຖືກຫວຍ ສາວຕີກໍຊິຊື້ຄູ່ມື້ເນາະ ເພາະວ່າບໍ່ຢາກກິນແລ້ວໜໍ່ໄມ້. ປານນັ້ນວ່າບໍ່ຢາກກິນ ແຕ່ວ່າໃນໝໍ້ຍັງຕົ້ມໜໍ່ໄມ້ຢູ່ເນາະ. ແມ່ນ ເຕັມໝໍ້ຢູ່. ເຕັມໝໍ້ເລີຍເນາະທຸກຄົນເນາະ. ຫາກະໄປຫາມື້ເຊົ້ານີ້ເນາະ ໜໍ່ໄມ້. ສະບາຍດີທຸກຄົນເນາະ ທີ່ມາຮັບຊົມພີ່ນ້ອງ ມາເບິ່ງສາວຕີເຮັດກັບເຂົ້າມື້ນີ້ແຊບໆອີກແລ້ວ. ນີ້ ຊອຍປານິນເນາະ. ປານິນນີ້ກໍຊີ້ນງາມຄືກັນເນາະ ເປັນລາຍເນາະ ເພາະວ່າມັນສົດເດ້. ປາສົດໆເລີຍ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເນາະ. ນີ້ທຸກຄົນ ເຮົາຊິຊອຍບາງໆເນາະ ເຮົາກໍຊິຈ້ຳແຈ່ວແບບ ແຈ່ວມື້ນີ້ຄືເດັດແຮງເນາະ ມີເຂົ້າຂົ້ວເນາະ. ຊີ້ນງາມຄືກັນເນາະບາດນີ້ ຄືແຊລມອນເລີຍ ແຕ່ນີ້ເປັນແຊລມອນເນາະ. ອາກາດມື້ນີ້ໂຄດຮ້ອນແຮງເນາະທຸກຄົນ ສາວຕີກໍເລີຍຊື້ປານິນເນາະ ເພາະວ່າເໝາະກັບບັນຍາກາດເນາະ ຮ້ອນແຮງ. ບາງທີຕອນແລງນີ້ຢ້ານມີພາຍຸບໍ່ຈັກເນາະ ສາວຕີໄດ້ຍິນຂ່າວເນາະ. ຄືມື້ວານນີ້ຝົນຕົກເນາະ. ຝົນຕົກແຮງ ແລ້ວກະມີລົມມາ ໃຄແນ່ມັນບໍ່ພັດເຮືອນສາວຕີເນາະ ພັດ. ຮືອນສາວຕີແດ່ ບໍ່ໄດ້ແລ້ວທຸກຄົນ. ເຮືອນກຳລັງບັກໃຫຍ່ເນາະ ນີ້ເນາະ. ແມ່ນ ເຮືອນກໍ່ສອງຊັ້ນ. ໂອ້ ຖ້າເກີດວ່າລົມພາຍຸມານີ້ກໍລຽບຮ້ອຍເນາະ. ແຕ່ກີ້ບ່ອນທີ່ສາວຕີເຮັດກິນນີ້ເນາະທຸກຄົນ ເປັນບ່ອນຂອງປູ່ຂອງສາວຕີເນາະ ແຕ່ວ່າເພິ່ນໄດ້ເສຍແລ້ວ ສາວຕີກໍເລີຍບໍ່ຢາກໃຫ້ມັນເຫງົາເນາະທຸກຄົນ ກໍເລີຍມາເຮັດກິນຢູ່ບ່ອນນີ້ເນາະ ມັນຊິໄດ້ບໍ່ເຫງົາ ແລ້ວກໍຊິໄດ້ບໍ່ວັງເວງເນາະ. ຊິເຮັດເປັນເຮືອນຄົວແລ້ວເນາະ ໝ່ອງນີ້ເນາະ. ແມ່ນ ແຕ່ກີ້ລາວຢູ່ອັນນີ້ນະ ລາວບໍ່ໄດ້ຢູ່ແລ້ວ ລາວເສຍແລ້ວ. ລາວເສຍແລ້ວ ເສຍກະປະມານ ໄດ້ແລ້ວປະມານ 10 ມື້ເນາະ. 10 ມື້ ປະມານທິດປາຍ ສອງທິດນີ້ແຫຼະ. ປະມານທິດປາຍ ສອງທິດນີ້ແຫຼະພີ່ນ້ອງເນາະ. ອາຍຸກະຫຼາຍແລ້ວ ປະມານ 80 ປາຍເນາະ. ແລ້ວເພິ່ນກະປ່ວຍໂລກຊະລາເນາະ ຕາມອາຍຸສົງໄຂພີ່ນ້ອງ. ເພິ່ນປ່ວຍມາກະ 12 ປີເນາະ ຖືວ່າດົນເຕີບ. ດຽວເຮົາມາຖາມສາວຕີນຳກັນເນາະພີ່ນ້ອງ ວ່າເປັນຫຍັງສາວຕີຄືບໍ່ໄດ້ເຂົ້າວັດເນາະ ໃນມື້ອອກພັນສາ ແລ້ວກະມື້ວານ ມື້ຄືນວານນີ້ແມ່ນເປັນມື້ອອກພັນສາເນາະ ແລ້ວກະເຂົາເຈົ້າແມ່ນລອຍກະທົງເນາະພີ່ນ້ອງ ແລ້ວກະສາວຕີແມ່ນບໍ່ໄດ້ໄປຈັກເທື່ອເນາະ. ດຽວເຮົາຊິມາຖາມນຳກັນກ່ອນ ເປັນຫຍັງເນາະ ສາວຕີຈຶ່ງບໍ່ເຂົ້າວັດເນາະ ໃນວັນທີ 6 ຫຼືວ່າ 7 ຕຸລາເນາະ ແມ່ນບຸນອອກພັນສາ ຄືບໍ່ເຄີຍເຂົ້າວັດຈັກເທື່ອ ບໍ່ເຄີຍໄດ້ເຫັນເນາະ. ສາວຕີຖື ເຈົ້າຖືສາສະໜາຫຍັງ? ຖືສາສະໜາພຸດ ບໍ່ແມ່ນ ສາສະໜາຜີ. ສາສະໜາຜີເນາະ. ແມ່ນ ສາສະໜາຜີກໍເລີຍບໍ່ເຂົ້າວັດເນາະ. ກໍເລີຍບໍ່ເຫັນສາວຕີເຂົ້າວັດເຂົ້າວາ ແລ້ວກະບຸນເຂົ້າພັນສານີ້ກະບໍ່ໄດ້ໄປລອຍກະທົງ ເພາະວ່າບໍ່ເຄີຍໄປລອຍ. ຕັ້ງແຕ່ເກີດມານີ້ເຄີຍໄປຢູ່ບໍ່? ບໍ່ເຄີຍ. ເຂົ້າວັດເດ? ເຂົ້າວັດຕອນຍັງບໍ່ໄດ້ເຂົ້າ. ສາວຕີຂໍນັ່ງແບບນີ້ເນາະ ມັນເມື່ອຍແລ້ວນັ່ງ. ເພາະວ່າສາວຕີຖືສາສະໜາຜີ ກໍເລີຍບໍ່ໄດ້ເຂົ້າວັດເຂົ້າວາ. ນັ່ງສາສະໜາຜີເຂົ້າວັດບໍ່ໄດ້ບໍ່ ຫຼືວ່າຈັ່ງໃດ? ໄອ້ເຂົ້າມັນເຂົ້າໄດ້ ແຕ່ວ່າບໍ່ເຄີຍເຂົ້າເນາະ. ບໍ່ເຄີຍເຂົ້າເນາະ. ແມ່ນ ແຕ່ເກີດເຂົ້າວັດກະ ເຮົາຈັກຊິເອົາຫຍັງມາກ່ອນແມ່ນບໍ່? ແທບຊິບໍ່ຮູ້ເລີຍເນາະ. ທັງຊິເອົາທູບ ຫຼືຊິເອົາທຽນ ຫຼືຊິເອົາຫຍັງມາກ່ອນເນາະ. ແຕ່ວ່າເຫັນຢູ່ໃນຄລິບເນາະ ແຕ່ວ່າເຮົາບໍ່ເຄີຍໄດ້ເຂົ້າ ມັນຈັກມັນເປັນຈັ່ງໃດເນາະ. ແຕ່ວ່າສາສະໜາໃດກໍດີໝົດເນາະທຸກຄົນ ແຕ່ວ່າເຮົາບໍ່ເຄີຍເຂົ້າ ມັນກ່ຽວກັບຈິດໃຈເຮົາເນາະ. ແມ່ນແຫຼະ. ຄັນຖືສາສະໜາຫຍັງກໍຕາມ. ມື້ວານນີ້ຜູ້ບ່າວຜູ້ສາວເຂົາກໍລອຍກະທົງເຕັມນ້ຳເນາະ ລອຍກະທົງ ຈູດກະທົງ. ຄັນສາວຕີຮູ້ແບບນີ້ ສາວຕີຊິໄປກັນໄດ໋ ໄປເກັບເງິນເນາະ. ໄປເກັບເງິນເຂົາເຈົ້າລອຍເນາະ. ແມ່ນ ໃຫ້ເຂົາເຈົ້າຖີບລົງນ້ຳ. ສາວຕີກໍເລີຍບໍ່ໄດ້ໃສ່ຊຸດງາມໆໃຫ້ພີ່ນ້ອງເບິ່ງເນາະ ເຂົ້າວັດເຂົ້າວານະທຸກຄົນ ມີແຕ່ເຂົ້າປ່າເຂົ້າດົງເນາະ. ແມ່ນ ບໍ່ວ່າຈະເປັນບຸນອອກພັນສາ ບຸນຫຍັງກໍແລ້ວແຕ່ແມ່ນບໍ່? ຍັງໄປໄຮ່ໄປສວນປົກກະຕິເນາະ. ສາສະໜາຜີກໍຊິມີການເຮັດບຸນໃນເມື່ອຍາມໃດ? ຍາມເຈັບໄຂ້ ແລ້ວກະຍາມຜູກແຂນ ແລ້ວກະຍາມກິນດອງ. ມັນແມ່ນບຸນຕິດອງ? ກະບຸນກັນເດ້ ບຸນເຕັມ. ບໍ່ແມ່ນຍາມກ່ຽວເຂົ້າເບິດບໍ່? ກ່ຽວເຂົ້າເບິດກະກິນ ຍາມເຂົ້າອອກຮວງກະກິນ. ຄືສອງຢ່າງເນາະ ຄືເປັນບຸນຫຼັກໆ ກະຄືຍາມເຂົ້າອອກຮວງ ແລ້ວກະເກັບເຂົ້າລຽບຮ້ອຍແລ້ວເນາະ ເກັບກ່ຽວແລ້ວ. ບໍ່ແມ່ນບຸນຫຼັກໆແຫຼະ ຄັນມີເງິນກະຊື້ໄກ່ແລ້ວກະກິນເນາະທຸກຄົນ ແມ່ນບຸນເນາະ. ແຕ່ວ່າມັນເປັນບຸນທາງສາສະໜາ ກະຄືກ່ຽວເຂົ້ານັ້ນແຫຼະ. ຄັນຜູ້ໃດຢາກເຫັນສາວຕີເຂົ້າວັດກະເມັ້ນມາໄດ້ເດີ. ຖ້າຜູ້ໃດຢາກເຫັນສາວຕີເຂົ້າວັດເຂົ້າວາເນາະ ໃສ່ຊຸດງາມໆໃຫ້ພີ່ນ້ອງເບິ່ງກະຄອມເມັ້ນມາທຸກຄົນ ສາວຕີຊິ ຄອມເມັ້ນມາແລ້ວກະພ້ອມເປັນສະປອນເຊີໃຫ້ເດີ. ຊິໄປຊື້ສິ້ນເນາະ ຊື້ສິ້ນງາມໆໄປໃສ່ເນາະທຸກຄົນ ແລ້ວກະຊື້ຂະໜົມໄປຕັກບາດເລີຍ. ມັນຊິເປັນຈັ່ງໃດ? ເວົ້າງ່າຍ ບໍ່ເຄີຍໄປຕັກບາດຈັກເທື່ອເນາະ ຕັກບາດກໍບໍ່ເຄີຍເນາະ. ມີແຕ່ຕັກບຸນເນາະ. ຕັກບຸນຄືບໍ່ໄດ້ເຮັດຫຍັງ ຍັງຢູ່ເຮືອນຫຼັງເກົ່າຢູ່. ບຸນບໍ່ຂຶ້ນເດ້. ບຸນບໍ່ຂຶ້ນເນາະ. ແມ່ນ ຕ້ອງຕັກຈັກຖ້ວຍຈັກຄຸ ຈັ່ງຊິໄດ້ບຸນຫຼາຍ. ຊາດນີ້ກໍຕັກບໍ່ໝົດດອກ. ເຮັດບາບຢູ່ເປັນປະຈຳເນາະ. ແມ່ນ. ເຂົ້າວັດເຂົ້າວາໄດ້ຈັ່ງໃດ ເຂົ້າໄຮ່ເຂົ້າປ່າພຸ້ນແຫຼະເນາະ ສາວຕີເນາະ. ສາວຕີເປັນສາວບ້ານນອກບ້ານນາ ນາແລນາດຳ. ນີ້ເນາະທຸກຄົນ ເສັດເປັນທີ່ຮຽບຮ້ອຍ ເຮົາກໍຊອຍບາງໆນີ້ເນາະ ເພື່ອຊິຈ້ຳແຈ່ວ ແລ້ວກໍຊິໃຫ້ມັນເຂົ້າລົດເຂົ້າເນື້ອ ເຂົ້າໝາກເຜັດເນາະ. ເຮົາກໍຊອຍຜັກຕໍ່ເລີຍ. ຜັກນີ້ສາວຕີບໍ່ໄດ້ລ້າງສະອາດປານໃດເນາະ ໃຫ້ມັນມີຂີ້ດິນແດ່ໜ້ອຍໜຶ່ງ. ນີ້ເນາະທຸກຄົນ ເຮົາໃສ່ເຂົ້າຂົ້ວເນາະ. ເຮົາຊິເຕີມ ນີ້ ຊິບີບໃສ່ໝາກນາວເນາະ ໃຫ້ມັນສົ້ມໆ ໃຫ້ມັນບໍ່ຄາວ. ນີ້ ເອົາເຜັດອີກຕໍ່. ໄດ້ຈ້າ. ນີ້ພີ່ນ້ອງ ແລ້ວເດີ ເປັນເມນູແບບບ້ານໆເນາະ. ອັນນີ້ກະແກງປາ ອັນນີ້ກະຊອຍປາ ເຮົາຊິຈ້ຳແຈ່ວແບບບ້ານໆເນາະ. ແຕ່ແຈ່ວນີ້ຮັບຮອງວ່າເດັດທີ່ສຸດເນາະທຸກຄົນ. ທຸກຄົນ ຊິມີຜັກກັບແມ່ນກະຖິນເນາະ ຫຼືວ່າເຍີນເນາະ. ອັນນີ້ໝາກເຜັດດິບ ຜັກກັບກໍມີບໍ່ຫຼາຍເນາະມື້ນີ້ເນາະ. ມາເດີພີ່ນ້ອງ ມາກິນເຂົ້ານຳສາວຕີເດີ. ອັນນີ້ເປັນຫອມແດງເນາະ. ເຮົາຊິຊິມຊອຍຈ້ຳເນາະ ຊອຍປາເນາະ. ມາເດີທຸກຄົນ ສາວຕີຊິສອນວິທີກິນເນາະ ວ່າແບບໃດມັນຊິແຊບກວ່າ. ນີ້ຊິພັນແບບນີ້ເນາະ ເທອອກມານຳ. ແຊບບໍ່? ມາ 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 ພີ່ນ້ອງມາ ກິນຊອຍຈ້ຳປານຳກັນເນາະ. ໂຕນີ້ເປັນແກງຫົວຂອງປາເນາະນີ້. ມາເດີພີ່ນ້ອງ ແລ້ວມາລານລະ ຈະທຸຍອັນເນາະ. ປາດໂທ້. ຕາມພວນນີ້ຕິຮະ. ແຕ່ນີ້ແຕ່ຕ່າງທີ່ເລີຍ ແຕ່ນີ້ເນາະ ແຕ່ອັນນັ້ນ ແຕ່ມັນແຕ່ຂະໜາດຄົນເລີຍອັນນີ້ລະ. ເອົາມືໄດ້ອາຈານເອົາມີມາເຕີມກັນ. ໂອ້ ເອົາເພິ່ນກວດ ເອົາເພິ່ນກວດເນາະ. ທີ່ຫຼັງສາຍ ເອົາກໍສາຍແລ້ວກໍ ເຂົ້າເທົ່າເນາະ. ໂອ້ ໃຊ່ ໂອ້ ຕຳຕາໄຂ່. ມັນມີອັນປວດ. ຈາແຍະເລີຍ. ກໍຍັງຄອມເມັນຈະໜັກຈະເອົາໄປຈະລອຍ. ຈ້າ ຈ້າ. ຈ້າ ຕາສະບາຍເລີຍ. ຊິເຮັດຫຍັງຕໍ່ນີ້? ຊິໜຶ້ງເຂົ້າ. ໜຶ້ງເຂົ້າເນາະ. ແມ່ນ. ອໍ ກິນເຂົ້າແລ້ວກໍໜຶ້ງອີກເນາະ. ແມ່ນ ເພາະວ່າເຂົ້າໝົດແລ້ວເດ້. ໂອ້ ໝົດແລ້ວ ໄວ້ກິນຍາມແລງ. ແມ່ນ ຍາມຄ່ຳ ເອົາໄວ້ກິນຍາມ. ອໍ ຊິໜຶ້ງເຂົ້າເນາະບັດນີ້. ແມ່ນ ຊິດັງໄຟຖ້າ ແລ້ວກະຊິໄປໜຶ້ງເຂົ້ານະທຸກຄົນ. ນີ້ເປັນອາຫານຂອງຍາມມື້ແລງຂອງເຮົາເນາະ ຄືໜໍ່ໄມ້ເຕັມໝໍ້ເລີຍ. ຊິກິນໃຫ້ໄດ້ໝົດເລີຍເນາະ. ໜໍ່ໄມ້ຫຼາຍຂະໜາດນັ້ນ. ຫອມຫວານເນາະ ຄົນກິນຫຼາຍກໍເປັນກະເພາະເນາະ. ໜໍ່ໄມ້ຫຼາຍ ແຊບຄືເກົ່າເນາະ.